ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງຮອງປະທານທະນາຄານໂລກ ເຊິ່ງເປັນຜູ້ທີ່ປະຈຳພາກພື້ນອາຊີຕາເວັນອອກ ແລະ ປາຊີຟິກ. ທ່ານ ສອນໄຊ ສີພັນດອນ ໄດ້ກ່າວສະແດງຄວາມຍິນດີຕ້ອນຮັບ ແລະ ຊົມເຊີຍຕໍ່ກັບການມາເຄື່ອນໄຫວຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຂອງທ່ານ ຄາຣອສ ຟີລິບເປ ຮາຣາມິໂຢ ແລະ ຄະນະໃນເທື່ອນີ້, ພ້ອມທັງໄດ້ຕີລາຄາສູງຕໍ່ການພົວພັນຮ່ວມມືລະຫວ່າງ ສປປ ລາວ ແລະ ທະນາຄານໂລກ ຕະຫຼອດໄລຍະເວລາ 60 ກວ່າປີຜ່ານມາ, ເຊິ່ງການມາເຄື່ອນໄຫວໃນຄັ້ງນີ້ຖືເປັນໂອກາດທີ່ດີ ທີ່ຈະໄດ້ພ້ອມກັນແລກປ່ຽນກ່ຽວກັບແຜນພັດທະນາເສດຖະກິດສັງຄົມຂອງປະເທດລາວໄລຍະໃໝ່ ແລະ ແຜນການສືບຕໍ່ເພີ່ມທະວີການພົວພັນຮ່ວມມືລະຫວ່າງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ທະນາຄານໂລກໃຫ້ແໜ້ນແຟ້ນຂຶ້ນຕື່ມ. ໃນໂອກາດດັ່ງກ່າວ, ທ່ານນາຍົກລັດຖະມົນຕີໄດ້ສະແດງຄວາມຂອບໃຈຕໍ່ທະນາຄານໂລກທີ່ໄດ້ໃຫ້ການສະໜັບສະໜູນ ແລະ ຊ່ວຍເຫຼືອ ສປປ ລາວ ຕະຫຼອດໄລຍະທີ່ຜ່ານມາ, ເຊິ່ງໄດ້ປະກອບສ່ວນອັນສຳຄັນເຂົ້າໃນການພັດທະນາເສດຖະກິດສັງຄົມຂອງ ສປປ ລາວ ໃຫ້ມີການເຕີບໂຕຢ່າງຕໍ່ເນື່ອງ ແລະ ຫວັງຢ່າງຍິ່ງວ່າຈະສືບຕໍ່ໄດ້ຮັບການຮ່ວມມື ແລະ ສະໜັບສະໜູນທີ່ດີຕື່ມອີກ, ໂດຍສະເພາະການພັດທະນາເສດຖະກິດໃຫ້ມີສະຖຽນລະພາບ, ມີການເຕີບໂຕຢ່າງຕໍ່ເນື່ອງ, ໝັ້ນທ່ຽງ ແລະ ຍືນຍົງ, ການພັດທະນາຊັບພະຍາກອນມະນຸດທີ່ມີຄຸນນະພາບ, ມີວຽກເຮັດງານທຳ ແລະ ຮູ້ນຳໃຊ້ເຕັກໂນໂລຊີທີ່ທັນສະໄໝ, ການປົກປັກຮັກສາຊັບພະຍາກອນທຳມະຊາດສິ່ງແວດລ້ອມແບບຍືນຍົງ, ການກຽມຄວາມພ້ອມຮັບມືກັບການປ່ຽນແປງຂອງດິນຟ້າອາກາດ, ໄພພິບັດ ແລະ ບັນຫາອື່ນໆ. ສ່ວນທ່ານ ຄາຣອສ ຟີລິບເປ ຮາຣາມິໂຢ ໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນຂອງທ່ານນາຍົກລັດຖະມົນຕີ ແລະ ພາກສ່ວນກ່ຽວຂ້ອງຂອງລາວ, ພ້ອມທັງຢືນຢັນວ່າທະນາຄານໂລກຈະສືບຕໍ່ໃຫ້ການຮ່ວມມືຢ່າງໃກ້ຊິດ ແລະ ສະໜັບສະໜູນການພັດທະນາເສດຖະກິດສັງຄົມຂອງລາວໃນຕໍ່ໜ້າຢ່າງສຸດຄວາມສາມາດ, ພ້ອມທັງໄດ້ກ່າວສະແດງຄວາມຍ້ອງຍໍຊົມເຊີຍ ແລະ ຍິນດີຕໍ່ລາວທີ່ສາມາດປະຕິບັດແຜນພັດທະນາເສດຖະກິດສັງຄົມຢ່າງມີຜົນສຳເລັດຫຼາຍດ້ານ, ເຮັດໃຫ້ປະເທດຊາດ ແລະ ຊີວິດການເປັນຢູ່ຂອງປະຊາຊົນໄດ້ຮັບການພັດທະນາ ແລະ ປັບປຸງດີຂຶ້ນຢ່າງຕໍ່ເນື່ອງ.